ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ ຍິນດີຕ້ອນຮັບເຂົ້າສູ່ຊ່ອງນ້ອງເງິນ Channel ເນາະ. ມື້ນີ້ນ້ອງເງິນກະຈະມາແຊປະສົບການໃນການສົ່ງຂອງເນາະທຸກຄົນ. ອັນນ້ອງເງິນນັ້ນສົ່ງຂອງໄປໃຫ້ເພື່ອນເນາະ ກະຄືໝູ່ເນາະ ກະຄືຄົນຮູ້ຈັກກັນນັ້ນແຫຼະທຸກຄົນ. ອັນເພິ່ນກະເຫັນນ້ອງເງິນອັນຂາຍຂະໜົມຈີນ ກະຄືກິນຂະໜົມຈີນໄປນຳ ແລ້ວກະຂາຍໄປນຳເນາະທຸກຄົນ. ແລ້ວກະເພິ່ນກະເລີຍອັນສັ່ງເນາະ ອັນເພິ່ນກະໂອນເງິນເນາະ ກະໂອນເງິນກະປະມານ 210 ບາດເນາະ. ແລ້ວບາດນີ້ອັນນ້ອງເງິນກະສົ່ງໄປໃຫ້ຕັ້ງແຕ່ວັນເສົາ ແລ້ວບາດນີ້ອັນຂອງກະ 3 ມື້ຍັງບໍ່ຮອດເນາະ. ນ້ອງເງິນກະເລີຍໄປຖາມ ເອົ້າ ປົກກະຕິຢູ່ໃນກຸງເທບມັນກະແຄ່ມື້ດຽວ ເພາະວ່າອັນນ້ອງເງິນກະເຄີຍສົ່ງໃຫ້ໝູ່ກະຫຼາຍຄົນເນາະທຸກຄົນ. ແລ້ວບາດນີ້ຂອງກະຍັງບໍ່ຮອດເນາະ ນ້ອງເງິນກະຖາມໄປກະຍັງບໍ່ຮອດ. ເອົ້າ ນ້ອງເງິນກະເລີຍງົງເຂົາ ອັນໝູ່ນ້ອງເງິນກະເວົ້າວ່າ ຍັງບໍ່ໄດ້ເດີ ຂອງຍັງບໍ່ໄດ້ຮັບຂອງເດີ. ແລ້ວມື້ວານນີ້ນ້ອງເງິນກະເລີຍອັນຕາມເນາະ ນ້ອງເງິນກະເລີຍອັນໄປຖາມອັນພັດສະດຸທີ່ນ້ອງເງິນໄປສົ່ງນະທຸກຄົນ ເຂົາກະເຊັກໃຫ້ເນາະ. ກະຄືຂອງນະມັນໄປຮອດຕັ້ງແຕ່ ກະຄືມັນໄປເຖິງຕັ້ງແຕ່ວັນທີ 26 ເຂົາວ່ານະນະ ອັນເຈົ້າຂອງໄປສະນີທີ່ເຂົາເຊັກໃຫ້ນ້ອງເງິນນັ້ນ. ແຕ່ວ່າເພື່ອນນ້ອງເງິນທີ່ສັ່ງນຳນ້ອງເງິນນະ ເຂົາວ່າຍັງບໍ່ໄດ້ຮັບຂອງ. ແລ້ວບາດນີ້ນ້ອງເງິນກະເລີຍງົງວ່າ ເອົ້າ ແລ້ວຂອງນະ ອັນຂົນສົ່ງເຂົາເອົາໄປລົງໄວ້ຕົງໃດ? ແລ້ວເຂົາເອົາໄປວາງໄວ້ໃສ? ທຳໄມອັນໝູ່ເຮົາຄືຍັງບໍ່ໄດ້ຮັບ? ແລ້ວບາດນີ້ກະເລີຍອັນນ້ອງເງິນກະເລີຍອັນບອກໃຫ້ເຂົານັ້ນຍ້ອນໄປເບິ່ງອັນພັດສະດຸທີ່ນ້ອງເງິນສົ່ງໄປສະນີໃຫ້ຫັ້ນນະທຸກຄົນ. ອັນໝູ່ນ້ອງເງິນເຂົາກະໄປເບິ່ງເນາະ. ແລ້ວບາດນີ້ນະ ນ້ອງເງິນນະ ອັນໃຫ້ຊື່ນະຜິດ ອັນນີ້ນະຜິດຢູ່ຊື່ ແຕ່ເບີໂທນະບໍ່ໄດ້ຜິດ ແຕ່ເລກທີ່ບ້ານ ເລກທີ່ໄປສະນີນະບໍ່ໄດ້ຜິດ ຄືຖືກເບິດ. ແລ້ວບາດນີ້ກະເລີຍອັນຂົນສົ່ງນະບໍ່ໂທຫາເຂົາ ແຕ່ຖ້າໂອນເງິນນະ ຂົນສົ່ງເຂົາບໍ່ຄ່ອຍໂທດອກທຸກຄົນ. ອັນນີ້ນະ ນ້ອງເງິນກະເຄີຍຖາມໝູ່ຢູ່ ແລ້ວບາດນີ້ເຂົາກະບໍ່ໂທຫາເນາະ ບໍ່ໂທຫາ. ບາດນີ້ລະ ນ້ອງເງິນກະບໍ່ຮູ້ວ່າເຂົາເອົາອັນກ່ອງພັດສະດຸນະໄປໄວ້ໃສເນາະ ນ້ອງເງິນກະຢາກຮູ້ຄືກັນ. ແລ້ວບາດນີ້ອັນໝູ່ນ້ອງເງິນນະ ເຂົາກະຢືນຢັນມາວ່ານ້ອງເງິນນະໃຫ້ເລກທີ່ບ້ານຜິດ ແຕ່ນ້ອງເງິນບໍ່ໄດ້ໃຫ້ຜິດເດີທຸກຄົນ. ນ້ອງເງິນນຳໄປເບິ່ງແລ້ວກະບໍ່ໄດ້ໃຫ້ຜິດ ກະໃຫ້ຕາມທີ່ເຂົາສົ່ງມາເນາະ. ເຂົາຢູ່ແຖວພະລາມ 2 ເນາະ. ລະບາດນີ້ນ້ອງເງິນໃຫ້ອັນເຈົ້າຂອງອັນທີ່ນ້ອງເງິນໄປສົ່ງອັນໄປສະນີນະທຸກຄົນ ເພິ່ນເຊັກເນາະ ເຂົາເຊັກໃຫ້ ເຂົາກະຮູ້ວ່າຂອງນະມັນຮອດວັນທີ 26 ແລ້ວ. ບາດນີ້ອັນເຂົາກະເວົ້າວ່າ ອັນລົງບ່ອນນີ້ບ່ອນນີ້ກະ ຄືນ້ອງເງິນກະໄປຖາມໝູ່ນ້ອງເງິນເນາະ ກະແມ່ນເບິດທຸກຄົນ ກະຖືກເບິດເລີຍວ່າອັນຂອງນະໄປລົງຕາມທີ່ໄປສະນີທີ່ເຂົາເຊັກແລ້ວກະຮູ້ນະທຸກຄົນ. ແຕ່ໝູ່ນ້ອງເງິນກະຢືນຢັນມາວ່າ ນ້ອງເງິນນະໃຫ້ບ້ານເລກທີ່ຜິດ ແລ້ວກະຢືນຢັນມາວ່າເຂົານະຍັງບໍ່ໄດ້ຮັບຂອງເດີ. ມື້ກະເລີຍ ນ້ອງເງິນກະເລີຍອັນ ກັບໝູ່ດຽວກັນນະນະທຸກຄົນ ນ້ອງເງິນກະຢ້ານເຂົາບໍ່ພໍໃຈນ້ອງເງິນເນາະ ນ້ອງເງິນກະເລີຍອັນໂອນເງິນຄືນ ແລ້ວກະສົ່ງຂອງໄປໃຫ້ໃໝ່. ບາດນີ້ນ້ອງເງິນກະເອົາແບບວິທີແບບວ່າໃຫ້ໄປເກັບປາຍທາງເນາະ ຂົນສົ່ງເຂົາຈະໄດ້ໂທຫາຫັ້ນນະທຸກຄົນ ເພາະວ່າຈະໄດ້ອັນສະບາຍໃຈທັງສອງຝ່າຍ. ນ້ອງເງິນກະເລີຍອັນສົ່ງໄປໃຫ້ໃໝ່ ແລ້ວກະໂອນເງິນຄືນເຂົາ ແລ້ວກະໃຫ້ໄປເກັບປາຍທາງ. ບາດນີ້ ແຕ່ພັດສະດຸເກົ່າ ນ້ອງເງິນກະຍັງບໍ່ໄດ້ຄືນເດີທຸກຄົນ. ບໍ່ຮູ້ວ່າຂອງນ້ອງເງິນນະ ມັນຊິໄປຕົກຄ້າງຢູ່ໃສເນາະ. ມື້ນີ້ນ້ອງເງິນຊິຕາມຕໍ່ ຕາມຕໍ່ວ່ານ້ອງເງິນຢາກຮູ້ວ່າຂອງນັ້ນເຂົາເອົາໄປໄວ້ໃສເນາະ. ແຕ່ຖ້າຍັງບໍ່ມີຄົນຮັບກະ ແຕ່ຖ້ານັ້ນກະ ອັນນີ້ນ້ອງເງິນກະບໍ່ຮູ້ເນາະວ່າມັນຊິຕີຄືນມາພາຍໃນຈັກວັນເນາະ. ອັນນີ້ນ້ອງເງິນກະບໍ່ຮູ້ເດີທຸກຄົນ. ເພາະສະນັ້ນເນາະ ນ້ອງເງິນກະເລີຍແບບຈະມາອັນຖາມທຸກຄົນເນາະ ຖ້າຜູ້ໃດອັນຮູ້ກະຄອມເມັນມາບອກນ້ອງເງິນແດ່ເດີ ແລ້ວກະໃຫ້ຄຳແນະນຳນ້ອງເງິນແດ່ເດີ. ນ້ອງເງິນກະງົງຢູ່ຄືກັນ ເພາະວ່ານ້ອງເງິນກະອັນເຮັດຄລິບມາກະເກືອບ 2 ປີແລ້ວທຸກຄົນ. ແລ້ວກະເພື່ອນນ້ອງເງິນກະເຫັນນ້ອງເງິນກິນກະຢາກໄດ້ເນາະ ຢາກກິນແນວນີ້ ເພິ່ນກະເລີຍອັນສັ່ງ ນ້ອງເງິນກະເຄີຍສົ່ງມາຕະຫຼອດຫັ້ນນະທຸກຄົນ ກະບໍ່ໄດ້ມີບັນຫາ. ອັນນີ້ກະເປັນຄັ້ງແລກໃນຊີວິດທີ່ມີບັນຫາເດີ. ນ້ອງເງິນກະເລີຍແບບວ່າກະຄຽດຢູ່ທຸກຄົນ. ກະບໍ່ເປັນຫຍັງເນາະ ກະຖືວ່າເປັນປະສົບການ ແລະ ບົດຮຽນຂອງເຮົາ. ກະສຳລັບທຸກຄົນທີ່ອັນເອັນດູ ແລະກະອັນ ກົດຕິດຕາມ ກົດໄລ ກົດແຊນ້ອງເງິນ ນ້ອງເງິນກໍຂໍຂອບບຸນຂອບຄຸນທຸກຄົນເນາະ ແລ້ວກໍຂໍຂອບບຸນຂອບຄຸນທຸກຄົນທີ່ເຫັນນ້ອງເງິນກິນເຂົ້າປຸ້ນ ກໍຢາກຊັບພອດອຸດໜູນນ້ອງເງິນ ນ້ອງເງິນກໍຂໍຂອບບຸນຂອບຄຸນທຸກໆຄົນເລີຍເນາະ ທຸກຄົນ. ສຳລັບຄລິບນີ້ນ້ອງເງິນກໍຂໍຈົບລົງພຽງເທົ່ານີ້ເນາະ ແຕ່ຖ້າຜູ້ໃດມີຄວາມຮູ້ກໍຊ່ວຍເມັ້ນມາບອກນ້ອງເງິນແດ່ເດີທຸກຄົນ. ສຳລັບຄລິບນີ້ນ້ອງເງິນກໍຊິຂໍໂຕໄປກ່ອນເດີ ສະບາຍດີ ສະຫວັດດີຈ້າ ບາຍບາຍ. ຝາກກົດໄລ ກົດແຊ ກົດຕິດຕາມໃຫ້ນ້ອງເງິນດ້ວຍນະ.